ສະບາຍດີທຸກໆຄົນທີ່ຮັບຊົມ ແລະ ຮັບຟັງ. ຂ້າພະເຈົ້າເອງຊື່ນາງ ຈັນທາ ສີສະວົງ, ນັກສຶກສາຄູຟີຊິກສາດປີ 2. ມື້ນີ້ຈະມານຳສະເໜີເບື້ອງຫຼັງການຊອກຫາຂໍ້ມູນ ແລະ ການເຮັດຄລິບວິດີໂອ, ເຊິ່ງໃນຫົວຂໍ້ຂອງຂ້າພະເຈົ້າແມ່ນ ຮູບຮ່າງໜ້າຄົນ ແລະ ຮ່ອງຮອຍແມ່ນ້ຳເທິງດາວອັງຄານ. ເຊິ່ງເພື່ອສະດວກໃນການຄົ້ນຫາຂໍ້ມູນ, ຂ້າພະເຈົ້າໄດ້ແຍກອອກມາເປັນສອງຫົວຂໍ້ຍ່ອຍຄື ຂໍ້ທີ 1 ຮູບໜ້າຄົນເທິງດາວອັງຄານ, ຂໍ້ທີ 2 ຮ່ອງຮອຍແມ່ນ້ຳເທິງດາວອັງຄານ. ເຊິ່ງຈະເປັນແນວໃດນັ້ນ ກໍໄປຕິດຕາມໄປນຳກັນ. ເຊິ່ງຂ້າພະເຈົ້າໄດ້ໃຊ້ແອັບຕ່າງໆຕໍ່ໄປນີ້ໃນການຊອກຫາຂໍ້ມູນ ແລະ ການຕັດຕໍ່ວິດີໂອ. ເຊິ່ງ Google ແມ່ນແອັບທີ່ຊອກຫາຂໍ້ມູນ ແລະ ບັນທຶກຮູບພາບຕ່າງໆ. KineMaster ແມ່ນແອັບທີ່ຕັດຕໍ່ວິດີໂອ ຫຼືວ່າຕົບແຕ່ງວິດີໂອ. TubeMat ແມ່ນແອັບທີ່ດາວໂຫຼດເອົາວິດີໂອ. ເຊິ່ງຂັ້ນຕອນທີ 1 ຄືຂັ້ນຕອນທີ່ຊອກຂໍ້ມູນ ແລະ ຮູບພາບ ຄືຕ້ອງເຂົ້າທີ່ Google ແລ້ວພິມຫົວຂໍ້ຂອງຕົວເອງໃສ່ ຫຼືວ່າພິມສິ່ງທີ່ເຮົາຕ້ອງການ ຄືຂໍ້ທີ 1 ເນາະ ຮູບຮ່າງໜ້າຄົນເທິງດາວອັງຄານ ເຊິ່ງເປັນພາສາໄທຈະເປັນຮູບໜ້າຄົນບົນດາວອັງຄານ. ຄລິກເຂົ້າໄປ ແລ້ວເບິ່ງວ່າລິງໂຕໃດທີ່ມັນກ່ຽວຂ້ອງກັບຫົວຂໍ້ໂຕຂອງເຮົາ ຫຼືວ່າຂໍ້ມູນໂຕໃດທີ່ກ່ຽວຂ້ອງ ເຮົາກໍກົດເຂົ້າໄປເບິ່ງ. ເຊິ່ງເຮົາກໍອ່ານເບິ່ງວ່າມັນແມ່ນກັບຫົວຂໍ້ຂອງຕົວເອງ ເຮົາຢາກເອົາ ເຮົາກໍສາມາດກົດເຂົ້າທີ່ບ່ອນສາມຈຸດນີ້ ແລ້ວຄັດລອກລິງ ຫຼືວ່າແຊລິງກໍໄດ້, ເຊິ່ງຂ້າພະເຈົ້າຈະຄັດລອກເອົາລິງເນາະ ເຊິ່ງໄປວາງໃນ WhatsApp ຫຼື Messenger ຂອງໝູ່ຄູ່ ຫຼືວ່າຂອງຕົວເອງກໍໄດ້ ຕາມຄວາມສະດວກຂອງຕົວເອງ. ຂ້າພະເຈົ້າຈະສົ່ງໄປທີ່ Messenger ຂອງຂ້າພະເຈົ້າເອງ. ຄືຈະວາງເນາະ ວາງແລ້ວຈະແມ່ນການແຊລິງເນຍ. ບາດນີ້ມາເບິ່ງຂໍ້ 2 ຂໍ້ 2 ກະຄ້າຍໆກັນ ຫຼືວ່າແບບດຽວກັນນັ້ນ ກະເຂົ້າໄປທີ່ Google ຄືເກົ່າ ແລ້ວພິມຫົວຂໍ້ຂອງຕົວເອງ ຂໍ້ 2 ຮ່ອງຮອຍແມ່ນ້ຳເທິງດາວອັງຄານ. ເຊິ່ງຮ່ອງຮອຍແມ່ນ້ຳເທິງດາວອັງຄານ ມັນຈະອອກລັກສະນະແບບນີ້ ເຮົາກໍຄລິກເຂົ້າໄປເບິ່ງລິງ. ເຊິ່ງມັນຈະຊ້າແດ່ເນາະ ເນັດຊ້າ. ແລ້ວເຮົາແນ່ໃຈເຮົາຈະເອົາຕົວນີ້ ເຮົາກໍແຊແບບເກົ່າ ຫຼືວ່າຄັດລອກກໍໄດ້. ແລ້ວວາງ ນີ້ຈະເປັນການທີ່ແລ້ວເນາະ. ຈາກນັ້ນເຮົາຕ້ອງການຢາກບັນທຶກເອົາຮູບພາບ ເຮົາກໍສາມາດກົດເຂົ້າທີ່ຮູບພາບ ແລ້ວເຮົາກໍກົດຈຶ້ງໄວ້ ແລ້ວມັນບອກວ່າດາວໂຫຼດວິດີໂອ ຫຼືວ່າແຊ ດາວໂຫຼດຮູບພາບ ຫຼືວ່າແຊຮູບພາບ. ຂ້າພະເຈົ້າຈະດາວໂຫຼດເອົາຮູບພາບ ເຊິ່ງຂໍ້ທີ 1. ມາໃນຂໍ້ທີ 2 ຮ່ອງຮອຍແມ່ນ້ຳເທິງດາວອັງຄານນີ້ ຈະກົດເຂົ້າຮູບພາບຄືເກົ່າເນາະ. ແລ້ວກໍກົດຈຶ້ງໄວ້ຄືເກົ່າ ແລ້ວດາວໂຫຼດເອົາຮູບພາບ ຖືວ່າເປັນການສຳເລັດ. ຈາກນັ້ນເຮົາຕ້ອງການຢາກເບິ່ງຂໍ້ມູນທີ່ເຮົາດາວໂຫຼດມາ ຫຼືວ່າແຊລິງມາ, ເຮົາກໍກົດເຂົ້າທີ່ລິງ ເພື່ອບັນທຶກເອົາ ຫຼືວ່າເພື່ອແປພາສາໄທເປັນພາສາລາວ ເພື່ອໄປເຮັດບົດລາຍງານ. ເຊິ່ງເຮົາກໍແຄປຈໍ ຫຼືວ່າບັນທຶກຈໍໄວ້ເນາະ. ເຮົາກໍໄປແປເປັນພາສາລາວ ເຊິ່ງຈະໃຊ້ ເຊິ່ງແປນັ້ນເຮົາຈະແບບແປຕາມໂຕນີ້ ຫຼືວ່າຕ້ອງໃຊ້ອັນແປພາສາກໍໄດ້, ເຊິ່ງບັນທຶກໃສ່ຄອມ ຫຼືວ່າບັນທຶກໃສ່ເຈ້ຍກໍແລ້ວແຕ່ຕາມຄວາມສະດວກຂອງຕົວເອງ. ເຮົາຕ້ອງການຢາກດາວໂຫຼດເອົາວິດີໂອຈາກຢູທູບ ເຮົາກໍເຂົ້າຢູທູບແມັບນີ້ ເຊິ່ງມັນຈະຂຶ້ນໃຫ້ຕາມທີ່ເຮົາຕ້ອງການນີ້ເນາະ, ເຊິ່ງເສີດເປັນພາສາອັງກິດ ຮ່ອງຮອຍການໄຫຼຂອງນ້ຳ ນີ້ ເຮົາຢາກດາວໂຫຼດ ເຮົາກໍຄລິກໃສ່ບ່ອນນີ້. ນີ້ແມ່ນການປັບຂະໜາດຂອງມັນ, ຂະໜາດນ້ອຍ ຂະໜາດໃຫຍ່, ໄຊເມັກ ໄຊເທົ່າໃດ ເຮົາກໍເລື່ອນເບິ່ງຕາມຄວາມຕ້ອງການຂອງເຮົາ. ແລ້ວຈາກນັ້ນເຮົາໄດ້ແລ້ວ ເຮົາກໍດາວໂຫຼດຢູ່ນີ້. ເຊິ່ງວິດີໂອນີ້ແມ່ນຂ້າພະເຈົ້າໄດ້ດາວໂຫຼດແລ້ວ. ຈາກນັ້ນກໍໄປເບິ່ງວິທີການຕັດຕໍ່ຕົບແຕ່ງວິດີໂອ ເຊິ່ງຈະເຂົ້າທີ່ຄາຍມາສເຕີ. ເນັດຊ້າແນ່ນອນ ມັນກໍນານຂຶ້ນ. ນີ້ເຮົາຈະສາມາດເລືອກເອົາ ກ່ອນທີ່ເຮົາຈະເອົາວິດີໂອ ເຮົາກໍກົດຢູ່ບ່ອນວົງມົນໃຫຍ່ໆ ໂຕມີໝາຍບວກນີ້ ກົດໃສ່ ເພື່ອຕ້ອງການເອົາຮູບ. ນີ້ແມ່ນຂະໜາດຂອງມັນ, ຂະໜາດຂອງເຈ້ຍ ຫຼືວ່າຂະໜາດຂອງວິດີໂອເຮົາ, ເຊິ່ງຂ້າພະເຈົ້າຈະກົດທີ່ 16.9 ນີ້. ແລ້ວຈາກນັ້ນທີ່ຍັງບໍ່ມີຫຍັງ ເຮົາກໍສາມາດເພີ່ມຮູບ ຫຼືວ່າວິດີໂອໄດ້. ເຮົາຕ້ອງເຂົ້າທີ່ມີເດຍ. ເຮົາຕ້ອງການຢາກໄດ້ຮູບຕົວໃດ, ເຊິ່ງຮູບທີ່ຂ້າພະເຈົ້າໄດ້ດາວໂຫຼດເອົາມີຮູບນີ້ ແລ້ວກໍໃສ່ຮູບນີ້. ຈາກນັ້ນຕ້ອງການຢາກໃສ່ວິດີໂອອີກ ເຮົາກໍເຂົ້າທີ່ມີເດຍຄືເກົ່າ ແລະ ເອົາວິດີໂອ. ຢູ່ນີ້ແມ່ນເອຟເຟັກຂອງຮູບພາບ. ເຮົາຕ້ອງການຢາກໃສ່ເອຟເຟັກ ມັນກໍຂຶ້ນໃຫ້ຢູ່ນີ້ ຕ້ອງການແບບໃດບໍ່ ວ່ານີ້ ຕາມຄວາມມັກຂອງຕົວເອງ ຫຼືວ່າໃຫ້ມັນເຂົ້າກັບຮູບພາບເນາະ. ໄດ້ແລ້ວ. ຢູ່ນີ້ເຮົາຢາກຕົບແຕ່ງຄືແບບໃດ ເຮົາຕ້ອງການແບບນີ້ບໍ່? ເຊິ່ງຢູ່ນີ້ແມ່ນຄວາມໄວ ຫຼືວ່າຄວາມໄວຂອງມັນຫັ້ນແຫຼະເນາະ, ຄວາມໄວ ຄວາມຊ້າ. ນີ້ແມ່ນໄວ ຂະໜາດກາງ. ຕອນການຕັດຕໍ່ນີ້ເນາະ ຄືການທີ່ບໍ່ຢາກເອົາສຽງຂອງວິດີໂອຂອງເຂົາເຈົ້າ, ເຮົາກໍສາມາດຕັດອອກໄດ້ສຽງຂອງເຂົາເຈົ້າ. ຕ້ອງຟັງເບິ່ງ, ຖ້າມັນມີສຽງຂອງເຂົາເຈົ້າ ເຮົາກໍຕັດນີ້ແລ້ວແຍກອອກມາ. ເຊິ່ງສຽງນີ້ແມ່ນສຽງຂອງວິດີໂອຂອງເຂົາເຈົ້າ, ເຮົາກໍລົບ. ເຮົາສາມາດພາກສຽງຂອງຕົວເອງໃສ່ແລ້ວເປັນບົດຂອງຕົວເອງໄດ້ເລີຍເນາະ. ນີ້ຈະບໍ່ມີສຽງ. ຈາກນັ້ນເຮົາຕ້ອງການຢາກຕັດພາກສ່ວນໃດອອກ, ຕົວຢ່າງຢາກຕັດພາກສ່ວນນີ້ອອກ, ເຮົາກໍກົດໃສ່ນີ້ ແລ້ວຕັດແຍກຫົວອ່ານນີ້ ມັນຈະແຍກອອກເປັນສອງທ່ອນ. ແລ້ວເຮົາຕ້ອງການຢາກລົບທາງຊ້າຍ, ເຮົາກໍເຂົ້າທີ່ບ່ອນຕັດທາງຊ້າຍຂອງຫົວອ່ານນີ້, ຕັດນີ້. ເຮົາຕ້ອງການຢາກຕັດສ່ຳໃດ, ຮອດສ່ຳນີ້ບໍ່? ຕັດນີ້ອອກໄປ. ແລະ ຕ້ອງການຢາກຕັດທາງເບື້ອງຂວາ, ເຮົາກໍຕັດໄດ້. ພັງໄປແລ້ວ, ເຮົາຕ້ອງການຢາກຕັດພາກສ່ວນນີ້ມາຮອດຕົວນີ້ເນາະ. ຕົວຢ່າງຢູ່ນີ້ເຮົາບໍ່ຢາກເອົາ, ເຮົາຢາກຕັດ, ເຮົາກໍຕັດໄດ້, ຕັດທາງເບື້ອງຂວານີ້. ນີ້ຖືວ່າຕັດແລ້ວເນາະ. ຖືວ່າຕັດແບບສົມບູນ. ແລະ ທີ່ສຳຄັນ ເຮົາບໍ່ສາມາດຍືດວິດີໂອໃຫ້ຍາວກວ່າວິດີໂອສະບັບເດີມຂອງເຂົາເຈົ້າໄດ້ເນາະ. ມັນສຸດພຽງແຕ່ສ່ຳນີ້ ເຮົາກໍໄດ້ເອົາແຕ່ສ່ຳນີ້. ທີ່ສຳຄັນໃນການອັດວິດີໂອຄືບໍ່ໃຫ້ມີສຽງລົບກວນພາຍນອກ ເຊັ່ນ ສຽງພັດລົມບໍ ສຽງວັດຖຸຕ່າງໆ ຄືສຽງອັນນີ້ອັນນັ້ນ ກໍບໍ່ໃຫ້ມີສຽງແຊກຊ້ອນເຂົ້າໃນຂະນະທີ່ເຮົາອັດວິດີໂອ. ແລະ ຮູບພາບນີ້ສາມາດຍືດອອກໄປໃຫ້ຍາວໆຕາມຄວາມຕ້ອງການຂອງເຮົາໄດ້. ແຕ່ສຽງທີ່ເຮົາພາກນີ້ ສົມມຸດເຮົາເວົ້າ 1 ນາທີ ຮອດ 1 ນາທີ ຫຼື 2 ນາທີ ກໍບໍ່ສາມາດຍືດອອກໄປຕໍ່ໄດ້ເນາະ. ມີແຕ່ຮູບພາບນີ້ສາມາດຍືດອອກໄປໄດ້. ຕົວຢ່າງ ເຮົາຈະພາກເນື້ອໃນໃສ່ຮູບພາບໂຕນີ້ ເຮົາກໍເຂົ້າທີ່ສຽງ ແລ້ວເລີ່ມ ນີ້ແມ່ນເລີ່ມເວົ້າເນື້ອໃນທີ່ເຮົາໄດ້ຊອກຫາ ແລະ ໄດ້ບັນທຶກມາ ແລ້ວເຮົາກໍພາກສຽງໃສ່ເນາະ. ນີ້ແມ່ນສຽງທີ່ເຮົາເວົ້າ ເຮົາກໍເວົ້າຕາມໃຫ້ມັນຕົງກັບຮູບພາບຂອງເຮົາ. ນີ້ ເຮົາກໍຢຸດ ຖືວ່າໄດ້ແລ້ວສຽງທີ່ເຮົາຢູ່ນັ້ນນະ ສຽງທີ່ເຮົາເວົ້າໄປ. ບາດນັ້ນເຮົາກໍໄປເບິ່ງວ່າສຽງ ມັນມີແຕ່ສຽງຂອງຄົນເຮົາ ມັນບໍ່ເປັນຕາໜ້າດຶງດູດໃຈໃຫ້ຄົນຮັບຊົມຮັບຟັງ. ເຮົາຕ້ອງການຢາກໃສ່ສຽງເພີ່ມ ຫຼືວ່າສຽງດົນຕີປະກອບເພື່ອດຶງດູດໃຈຄົນ ເຮົາກໍສາມາດເຂົ້າທີ່ອອດິໂອ ເຂົ້າຢູ່ນີ້ ແອັດແຊັດເພງ ເຮົາຈະເລືອກເອົາເພງໂຕໃດ ຫຼືວ່າສຽງດົນຕີໂຕໃດເຂົ້າກັບຮູບພາບຂອງເຮົາ ເຮົາກໍກົດຟັງເບິ່ງແຕ່ລະສຽງ ກົດເບິ່ງ ກົດເບິ່ງ. ນີ້ນະ ຖ້າຕ້ອງການຢາກໄດ້ສຽງດົນຕີໂຕນີ້ ກໍກົດໝາຍບວກນີ້ເຂົ້າໄປ. ແລ້ວເມື່ອສຽງມັນສັ້ນແຕ່ພຽງແຕ່ 1 ນາທີກັບ 22 ວິ ມັນບໍ່ຈຳຮອດໂຕສຸດທ້າຍຂອງວິດີໂອ ຫຼືວ່າຮູບພາບທີ່ເຮົາເອົາມາ ເຮົາກໍສາມາດກົດຢູ່ນີ້ຄືເກົ່າ ແລ້ວເພີ່ມອີກ ມັນຈະໄປຮອດສຸດວິດີໂອຂອງເຮົາໄດ້ເນາະ ຖືວ່າສຳເລັດ. ຈາກນັ້ນເຮົາຕ້ອງການຢາກຂຽນຂໍ້ຄວາມວ່ານີ້ແມ່ນຮູບໜ້າຄົນເທິງດາວອັງຄານ ເຮົາກໍກົດໃສ່ຢູ່ບ່ອນນີ້ ບ່ອນໂຕອັກສອນ ແລ້ວເຮົາກໍພິມຮູບໜ້າຄົນເທິງດາວອັງຄານ. ແລ້ວເຮົາກໍກົດໄປ. ນີ້ແມ່ນເຮົາຈະສາມາດປັບຂະໜາດໃຫ້ມັນໃຫຍ່ນ້ອຍຕາມຄວາມຕ້ອງການຂອງເຮົາໄດ້ ແລະ ສາມາດເລືອກເອົາສີຕ່າງໆ ຫຼືວ່າລາຍແບບສີ ເຮົາກໍສາມາດກົດຢູ່ນີ້ແມ່ນເລືອກຂອງສີ. ນີ້ແມ່ນສີຂອງຕົວໜັງສື ສາມາດກົດໄດ້ຫຼາຍຮູບແບບ. ແລ້ວເຮົາກໍມາສະໄລເບິ່ງວ່າ ຖ້າມັນຂຶ້ນແບບນີ້ມັນຊິງາມບໍ່ ຫຼືວ່າເຮົາຕ້ອງການຢາກໃຫ້ຕົວໜັງສືນີ້ຂຶ້ນເລື່ອນໄປທາງຊ້າຍທາງຂວາ ເລື່ອນໄປທາງຂວາເນາະ. ນີ້ເລື່ອນໄປທາງຊ້າຍ ນີ້ແມ່ນເວລາທີ່ມັນເລື່ອນຊ້າ ຫຼືວ່າໄວ ເຮົາກໍສາມາດປັບໄດ້ເນາະ ເວລາ. ຖືວ່າແລ້ວ. ເຊິ່ງຖ້າຕົວຢ່າງແບບ ຖ້າເຮົາພິມຜິດຢູ່ນີ້ ເຮົາກໍສາມາດມາແກ້ໄຂຢູ່ນີ້ໄດ້. ນີ້ເນາະ ສາມາດແກ້ໄຂອີກຄັ້ງ. ເຂົ້າໄປນີ້. ນີ້ແມ່ນເງົາຂອງຕົວໜັງສື ຕ້ອງການມີເງົາແບບໃດ ສາມາດໃສ່ໄດ້ ມີເງົາສະທ້ອນ ຫຼືວ່າເງົາເຮືອງແສງ. ນີ້ ເງົານີ້. ຫຼັງຈາກທີ່ເຮົາຕັດຕໍ່ສຳເລັດແລ້ວ ນັ້ນເຮົາກໍກົດຢູ່ບ່ອນແບ່ງປັນນີ້ ແລ້ວກໍເຂົ້າເອັກພອດ ຈາກນັ້ນເຂົ້າໂນແຕງໂຕນີ້. ແລ້ວຖ້າມັນ ປະມວນຜົນສຳເລັດ ມັນຈະຂຶ້ນສີແດງເຕັມ ຖືວ່າວິດີໂອນັ້ນສຳເລັດແລ້ວ. ເຮົາຕ້ອງການຢາກອັບໂຫຼດວິດີໂອ ເຮົາກໍເຂົ້າທີ່ຢູທູບ. ເຂົ້າໄປທີ່ຊ່ອງຂອງເຮົາ ເຂົ້າຢູທູບ ແລ້ວເຂົ້າໄປທີ່ຊ່ອງຂອງເຮົາ ແລ້ວກົດໃສ່ບ່ອນນີ້ເນາະ ນີ້ຈະເປັນການເລືອກວິດີໂອທີ່ເຮົາຕ້ອງການ. ຕົວຢ່າງຂ້າພະເຈົ້າຢາກເອົາວິດີໂອນີ້ ນີ້ແມ່ນຊື່ ຄືຊື່ທີ່ຫົວຂໍ້ຂອງຕົວເອງ ຫົວຂໍ້ຂອງຂ້າພະເຈົ້າແມ່ນຮູບໜ້າຄົນໃນຮ່ອງຮອຍແມ່ນ້ຳເທິງດາວອັງຄານ. ເຊິ່ງຄຳອະທິບາຍເປັນເນື້ອໃນຂອງວິດີໂອ ແລະ ກັບຊື່ຂອງຕົວເອງ, ຊື່ອາຈານ, ຊື່ຂ້າພະເຈົ້າເອງແມ່ນນາງຈັນທາ ນຳພາໂດຍອາຈານ ອັນນີ້. ນຳພາໂດຍອາຈານ ວາວີ ສຸວັນນະວົງ, ນຳສະເໜີໂດຍຂ້າພະເຈົ້າເອງ ຈັນທາ ສີສະວົງ. ແລະ ນີ້ແມ່ນຈະໄປຄັດລອກເອົາ ຫຼືວ່າກັອບປີ້ເອົາເນື້ອໃນທີ່ເຮົາໄດ້ຊອກຫາໃນເບື້ອງຕົ້ນ ຄືອອກແລ້ວໄປກັອບປີ້ເອົາເນື້ອໃນທີ່ເຮົາໄດ້ຊອກຫາ. ເຮົາຕ້ອງແຊເຂົ້າໄປ ຄືແຊເຂົ້າຂອງຕົວເອງກ່ອນ ນີ້ເນາະ. ຈາກນັ້ນມັນເປັນແບບນີ້ແລ້ວ ເຮົາກໍສາມາດຄລິກເຂົ້າໄປຄັດລອກເອົາ, ກົດຈຶ້ງໄວ້ ແລ້ວມັນຈະມີຄັດລອກ. ເມື່ອເຮົາຄັດລອກແລ້ວ ເຮົາກໍໄປເຂົ້າຢູ່ຢູທູບຄືເກົ່າ. ແນວເຮົາຕ້ອງການວາງເນື້ອໃນ ເຮົາກໍກົດຈຶ້ງຄືເກົ່ານີ້ ວາງ ນີ້ ມັນຈະຂຶ້ນມາໃຫ້ ຖືວ່າເປັນການສຳເລັດ ອັບລົງວິດີໂອ ອັບລົງຢູທູບເນາະ ນີ້. ຖ້າມັນການດາວໂຫຼດນີ້ມັນເຕັມແລ້ວ ເຮົາຂຶ້ນຮອດ 100% ຖືວ່າອັບໂຫຼດສຳເລັດ. ການລາຍງານກໍຈົບລົງພຽງເທົ່ານີ້ເນາະ. ຂໍຂອບໃຈ.